ເນາະ. ໂດຍ ເສັ້ນທາງມັນຍາກ. ເນາະ ພໍ່ເຈົ້າເພິ່ນຊິຂາຍໂຕເທົ່າໃດລູກຫຼ້າ? 150,000. 150,000. ໂດຍ. ພີ່ນ້ອງເອີຍເນາະ ອຸ້ຍ ແຂ້ງມັນຍັງບໍ່ໄດ້ຫັກໄດ້ຫຍັງບໍ່? ຫັກແລ້ວ. ໂອ້ຍ ພີ່ນ້ອງເອີຍເນາະ 150,000 ກະເບິ່ງແຂ້ງເບິ່ງຂາເພິ່ນກ່ອນ. ໂອ້ ແຂ້ງ ໂອ້ ແຂ້ງເບື້ອງໜຶ່ງ ແຂ້ງອັນມັນຖືກແຮ້ວອັນນີ້ເນາະ. ໂອ້ ແຂ້ງດ່ຽງແລ້ວ. ໂອ້ ມີແຕ່ນອນ ມີນອນຈໍອີກ. ໂອ້ ເອີຍ ມັນຊິເປັນຕາເຊົາຢູ່ ເຮັດນີ້ໄດ້ຊັ້ນນີ້ ໄປ ເອີ ໂຕອ້ນ ເອີຍ ໂຕຫຍັງ ຕຸນເນາະ. ອັນນ້ອງອ້ນເພິ່ນໄວ້ກ່ອນ ນ້ອງຕຸນ. ຮຶບ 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 ເບິ່ງເດີ ອຶບ ອຶ ເບິ່ງມາກ່ອນ ລະບ່າວເຮັດນະ ຈັບເດີ ຢ້ານເດ້ຂ້ອຍ ມັນ ໂອ້ ສັດທີ່ແບບວ່າບໍ່ຢ້ານຄົນເນາະ. ໂອເຄ ໂອເຄ ເພິ່ນບໍ່ຢ້ານຄົນນະ. ເລີ່ມຖອຍຫຼັງເດ້. ເອົາລູກຫຼ້າໄປ ເຂົ້າປ່າເດີ ເຂົ້າປ່າເດີ ເອີ ເຂົ້າໄປ ເຂົ້າໄປ ໄປ ເຂົ້າປ່າໄປ. ເອີ ຢ່າໃຫ້ໃຜຈັບອີກເດີ ບາດນີ້ເດີ. ໄປ ໄປ ໝຸ່ນເຂົ້າໄປຫາກໍໜໍ່ໄມ້ ໄປ ໄປ. ຕົວຜູ້ບໍ່ຄືຕົວແມ່ເນາະ ພີ່ນ້ອງເອີຍ. ເພິ່ນຈັບມັນຜູ້ອີກເດີ ໄປເດີ ໄປເດີ ໄປເດີ. ໄປ ລະບ່າວ ເອົາ ພີ່ນ້ອງເອີຍເນາະ ໃຫ້ພໍ່ເພິ່ນຄ່ອຍໄປ ໄປແລ້ວ ໄປແລ້ວ ໄປແລ້ວ. ເອີ ໄປແລ້ວ ຜົມມັນຍັງຍົກໄປເນາະ. ເອີ ຫັນຢູ່ລາວກໍໄດ້ ເດີນໄດ້ຢູ່. ເອີ ເອີ ເຮົາຂຶ້ນລົດແບບນີ້ ຕອນນັ້ນຢູ່ໄຮ່ເຮົາແບບນີ້ ແມ່ນຊິບໍ່ຂີ່ລົດຂຶ້ນໄຮ່ນະ? ໂດຍ. ອໍ ສົມເຈົ້າກ້າຂຶ້ນແທ້ລູກ ມັນລະວັງລົດລາງທັບເດີ ເນາະ. ໄປ ເຫັນບໍ່ ເຫັນບໍ່ ຫັ້ນ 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 ໂອ້ຍ ລະວັງເດີ ຄ່ອຍ ຄ່ອຍເດ້. ເອີ ໄປລົງລູກໄປ ຫຳ ໂອ້ ຈອງມຶງນີ້ມັນອັນສູງຊ້ຳເນາະ. ເກັ່ງດີເນາະ. ເອີ ລາວວ່າເຄີຍຂັບລົດແບບຊີ້ແຫຼະວ່າຊັ້ນເນາະ ຂຶ້ນມາ ຕາຍ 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 ຕາຍ. ອີກເບົາຄັນ ອີກນາງໂຍມເນາະ. ດູ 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 ໂອ້ ໂອ້ ໂອ້. ຝົນຕົກດິນຍ້ອຍ ສາຍຝົນປ່ອຍແຕ່ເຊົ້າໆ ມື້ນີ້ພີ່ນ້ອງເອີຍເນາະ. ທາງບ່າວຈັນຕັດພາບມາທາງພີ້ ບັດທີນີ້ເນາະ ພີ່ນ້ອງເນາະ ພົບພໍ້ກັບຮ້ານນ້ອຍຄ່ອຍທາງຂອງອີນາງ ໄມ້ ພີ່ນ້ອງເອີຍເນາະ. ນາງຫຼ້ານ້ອຍເພິ່ນມາຢືນຂາຍໜໍ່ກັບອີ່ຫຍັງເນາະ ບາດນີ້ພີ່ນ້ອງເອີຍເນາະ ສຽງຫຼັງຫູ ຫູຢູ່ ເນາະ ອີ່ຫຼ້າເນາະ. ເອີຍ ມັນຄົບເລີຍລູກ ຄືຫຍັງອັນນີ້? ເບິ່ງ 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 ເບິ່ງຫັ້ນ ເບິ່ງ ລະວ່າອັນ ຫຍິບອັນໃສ່ເຈົ້າແດ່. ໂດຍ. ມັນຂອງເຈົ້າບໍ່ນີ້? ຂອງພໍ່ເຮົາ. ຂອງພໍ່ເຈົ້າ? ໂດຍ ໄປໄຮ່. ໂອ້ ຝົນຕົກແຮງ ໄປໄຮ່ ເຮົາລົ້ມຢູ່ມື້ເຊົ້ານີ້. ເຈົ້າລົ້ມ? ໂດຍ. ໂອ້ຍ ອີ່ຫຼ້າເພິ່ນເນາະ ພີ່ນ້ອງເນາະ. ໂດຍ ປຽກໆ. ໂດຍ ເສັ້ນທາງມັນນ້ຳມຸດ ນ້ຳມັນໄຫຼ ນ້ຳມັນມື່ນ. ໂດຍ. ເອີຍ ພີ່ນ້ອງເອີຍເນາະ ໃສ່ໜໍ່ໄມ້ເຈົ້າ ອັນນີ້ບໍ່? ໂດຍ. ໜໍ່ໄມ້ໄລ່ເດ້ ພີ່ນ້ອງເອີຍ ເພິ່ນໄດ້ໜໍ່ໄມ້ໄລ່ມື້ນີ້ ໄດ້ຖົງໜຶ່ງເນາະ. ໂດຍ. ກັບອັນໂຕ ອຸ້ຍ ເຮີ້ຍ ແຂ້ວມັນກໍຍັງບໍ່ທັນໄດ້ອັນຂາດອັນນີ້ເນາະ. ໂດຍ. ອໍ ເພິ່ນເຮັດອີ່ໄດ້ເອົາລູກ ອັນພໍ່ເຈົ້າເອົານີ້ໄດ້ອັນນີ້ ເຮົາບໍ່ຮູ້ຄືກັນ. ເອີຍ ເນາະ ເອົາ ສະບາຍດີປ້າລຸງແດ່. ສະບາຍດີປ້າລຸງ ທ່ານທີມງານທຸກຄົນ. ເອີ ເນາະ ກິນເຂົ້າແລ້ວບໍ່? ຍັງ. ຍັງຢູ່. ໂດຍ. ພີ່ນ້ອງເອີຍເນາະ ຫາກັນມາແຕ່ໄຮ່ເນາະ ຂີ່ລົດໄປໄຮ່ ລົດນະບໍ່ລົ້ມ ຄືເຈົ້າຍ່າງລົ້ມ? ເຮົາລົດ ເອົາລົດໄປບໍ່? ໂດຍ. ອໍ ໂຕລົດ ເອົາລົດໄປ ມັນມື່ນເດ້ພີ່ນ້ອງເອີຍເນາະ. ໂດຍ ເສັ້ນທາງມັນຍາກ. ເນາະ ພໍ່ເຈົ້າເພິ່ນຊິຂາຍໂຕເທົ່າໃດລູກຫຼ້າ? 150,000. 150,000. ໂດຍ. ພີ່ນ້ອງເອີຍເນາະ ອຸ້ຍ ແຂ້ງມັນຍັງບໍ່ໄດ້ຫັກໄດ້ຫຍັງບໍ່? ຫັກແລ້ວ. ໂອ້ຍ ມັນ ພີ່ນ້ອງເອີຍເນາະ ມັນຊິຍ່າງໄດ້ລະບໍ່ບາດນີ້? ເພິ່ນໄປເຮັດນີ້ໃດເອົາອັນນີ້ເນາະ ພີ່ນ້ອງເນາະ. ເອີ້ນພໍ່ເຈົ້າມາຢູ່ຫະ ອັນພໍ່ລາວໄປເອົານີ້ໃດ ພີ່ນ້ອງເອີຍເນາະ. ເອີ້ນພໍ່ເພິ່ນມາ. ດຽວລະບ່າວຊິຊື້ອັນໄຖ່ຊີວິດເພິ່ນໄປປ່ອຍເນາະ. ອໍ ມາເບິ່ງຢູ່ ມາເບິ່ງຢູ່ຫັ້ນ. ໂອ້ ແຕ່ວ່າແຂ້ງລາວຫັກເບື້ອງໜຶ່ງເດ້ພີ່ນ້ອງເອີຍ ນີ້. ອຸ້ຍ ອຸ້ຍ ເນາະ. ມາພີ້ ນ້ອງທາຍ ມາພີ້ ມາພີ້ລູກຫຼ້າ. ອໍ ນີ້ສຽງຄູ່ກູກກູກຢູ່ພີ່ນ້ອງເອີຍເນາະ. ມອງເດ້ ຄົບມືເດ້. ມາແຕ່ໃສນີ້? ມາແຕ່ໄຮ່. ມາແຕ່ໄຮ່. ໂດຍ ສະບາຍດີ ສະບາຍດີ ສະບາຍດີເນາະ. ພີ່ນ້ອງເອີຍ ຄົນຕາກໍບົ່ນກັນເນາະ. ແຕ່ເກົ່າຂ້ອຍກໍໄຖ່ເພິ່ນຕະຫຼອດເດ້ພີ່ນ້ອງເອີຍ ອົ້ນນີ້ພີ່ນ້ອງເອີຍເນາະ. ເອົາ ກ່ອນອື່ນເນາະ ທັກທາຍສະບາຍດີເດີເນາະ ສະບາຍດີ. ໂອ້ ອີຫຼ້າເພິ່ນແຕ່ງຕົວຄືງາມແທ້. ມາພີ້ ມາພີ້ ລົດເດ້ ລົດເດ້ ມາ ໝໍນີ້ ສົບແດງໄປລອຍຢູ່ມື້ນີ້ເນາະ. ໂດຍ. ເຈົ້າກໍໄປຄືກັນບໍ່ ອັນໄຮ່ມື້ນີ້? ໄປເສຍຫຍ້າ. ໄປເສຍຫຍ້າຄືກັນບໍ່? ໂດຍ. ແມ່ນອີ່ຫຼີບໍ່ວ່າລົດອັນພາກັນລົ້ມນະ? ໂດຍ. ນ້ອງເພິ່ນວ່າເພິ່ນໄປໄຮ່ມື້ນີ້ ລົດພາກັນລົດລົ້ມວ່າຊັ້ນ ພີ່ນ້ອງເອີຍເນາະ. ມັນມື່ນ ຝົນຕົກແຮງ. ໂດຍ. ແຂ່ງໄປເລີຍບໍ່ເຈົ້າກໍໄດ້ ຝົນຕົກແບບນັ້ນກະ? ໂດຍ. ທາງມັນຍາກ ບໍ່ໄປ. ຈັ່ງໃດເນາະ ສະບາດນີ້ພີ່ນ້ອງເອີຍເນາະ. ໂຕໜຶ່ງພໍ່ເພິ່ນວ່າຢາກຂາຍ 150,000 ເນາະ. 150,000 ກະເບິ່ງແຂ້ງເບິ່ງຂາເພິ່ນກ່ອນ. ໂອ້ ແຂ້ງ ໂອ້ ແຂ້ງເບື້ອງໜຶ່ງ ອັນແຂ້ງອັນມັນຖືກແຮ້ວອັນນີ້ເນາະ. ໂອ້ ແຂ້ງດ່ຽງແລ້ວ. ໂອ້ ມີແຕ່ ໂອ້ ມີແຕ່ໜອນ ມີໜອນເຈາະອີກ. ໂອ້ ເອີຍ ມັນຊິເປັນຕາເຊົາຢູ່ ຊິເຮັດນີ້ໄດ້ຊັ້ນນີ້ເນາະ. ແຕ່ວ່າເພິ່ນຍັງຫັນຢູ່ພີ່ນ້ອງເອີຍ. ຢ່າມັນມີ ລອງປ່ອຍເບິ່ງເນາະ ລູກ ອັນ ກັດເຊືອກໄປເລີຍເດີ ລູກຫຼ້າ. ອັນລະບ່າວຊິໄຖ່ຊີວິດເພິ່ນເດີ. ໂດຍ. ໄດ້ຊິພາກັນໄປປ່ອຍ ປ່ອຍຢູ່ໃສເນາະບາດນີ້ພີ່ນ້ອງ ໃຫ້ມັນໄກຈາກຜູ້ຈາກຄົນແດ່ນີ້ເນາະ. ໂອ້ ເບິ່ງ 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 ເບິ່ງເນາະ. ໂອ້ຍ ຢ້ານເດ້ຂ້ອຍ. ເອີຍ ຢ້ານຖືກຫຼາຍມື້ໄດ໋ເນາະ. ຢ້ານຖືກແຮ້ວຫຼາຍມື້ ຢ້ານ ກໍເລີຍອັນນັ້ນພີ່ນ້ອງເອີຍເນາະ. ດຽວຊິເອົາໄປປ່ອຍ. ໂຕອົ້ນ ເອີຍ ໂຕຫຍັງ ຕູນເນາະ. ເອີ ຜູກບໍ່ຕູນໄວ້ເນາະ. ຫອຍຕອດຊອດຢູ່. ໂອ້ຍ ຫຼາຍມື້ເຕີບແລ້ວນີ້ ເບິ່ງພີ່ນ້ອງເອີຍ ເຮັດຈັ່ງໃດບາດນີ້. ຂຶ້ນປ່ອຍຢູ່ເທິງບໍ່ລູກ? ໄປ ເຮົາພາກັນຂຶ້ນໄປປ່ອຍເພິ່ນເນາະ. ໂດຍ. ດຽວລະບ່າວຊິຊື້ນຳພໍ່ເຈົ້າເດີ. ເບິ່ງກ່ອນ ເບິ່ງເພິ່ນໄປດີບໍ່ ເພິ່ນໄປຫັນຢູ່ບໍ່? ໂອ້ ຫັນຢູ່ ຫັນຢູ່ ຫັນຢູ່. ໂອ້ ໄດ້ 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 ໄດ້ເນາະ ບໍ່ເປັນຫຍັງອັນນີ້. ດຽວເຮົາຊິເຮັດຈັ່ງໃດເດ້ ຊິແກ້ມັດເພິ່ນໄດ້ບາດນີ້ເນາະ ແກ້ຕີນເພິ່ນ. ເອົາມີດຕັດບໍ່? ໃຫ້ພໍ່ຂ້ອຍຕັດ. ເອົາມີດຕັດ. ໃຫ້ພໍ່ເຈົ້າມາອັນໜ້ອຍໜຶ່ງກໍໄດ້ ເອີ້ນພໍ່ເຈົ້າໄປລົງທ້າຍໄປ. ເອົາ ຕອນເຊົ້າໆມື້ນີ້ພີ່ນ້ອງເນາະ ຊິເປັນວັນທີ 1 ເນາະ ເລກຫວຍອອກແລ້ວມື້ນີ້ພີ່ນ້ອງເອີຍ. ເວົ້າພາສາເພິ່ນບໍ່ເປັນບາດນີ້ ພາສາຫວຽດ. ເອົາ ບໍ່ໄດ້ຂາຍ ບໍ່ໄດ້ຂາຍ ຊື້ແລ້ວ. ບໍ່ຢາກເດ້. ຕ້ອງອົນນະລາວ. ຄົນຫວຽດເນາະ ສ່ວນຫຼາຍເພິ່ນຊື້ໄປກິນນີ້ເນາະ. ໂດຍ. ແຊບເພິ່ນວ່າ ພີ່ນ້ອງເອີຍ. ເຈົ້າເຄີຍກິນບໍ່? ເຮົາບໍ່ເຄີຍກິນ ມີແຕ່ຂາຍ ເສຍດາຍ. ໂອ້ ມີແຕ່ຂາຍ. ໂດຍ. ໄດ້ມາແຕ່ເທື່ອລະຂາຍ. ໂດຍ. ຂາຍຊື້ນ້ຳມັນລົດ. ຊິໄປໄຮ່ເສຍຫຍ້າ. ໂອ້ຍ ນຳມັນກໍເປັນຕາແພງຊ້ຳ ພີ່ນ້ອງເອີຍ ກິນເພິ່ນບໍ່ລົງດອກໂຕນີ້ເນາະ. ເຮັດຕະປຸຍຢູ່. ດຽວຊິເຮັດບຸນນຳກັນພີ່ນ້ອງມື້ນີ້ເນາະ ວັນທີ 1 ເດືອນໃໝ່ ຂໍໃຫ້ມີສິ່ງໃໝ່ໆເຂົ້າມາແລ້ວກັນເດີເນາະ. ໃຫ້ພໍ່ເພິ່ນມາຊ່ອຍແກ້ແດ່ພີ່ນ້ອງເອີຍເນາະ. ໄປທາງໃດເລີຍ ຢ້ານເດ້ຂ້ອຍພີ່ນ້ອງເອີຍ ຢ້ານ. ໂອ້ຍ ຮັດແຂ້ງແໜ້ນອີ່ຫຼີນີ້ພີ່ນ້ອງ. ໄປ ເຮົາຂຶ້ນໄປປ່ອຍໂລດກໍໄດ້ ບໍ່ເອີ້ນພໍ່ເພິ່ນກໍຢ່າເນາະ. ໂດຍ. ໄປລະໄປເນາະ ດຽວລະບ່າວຊິຈ່າຍເງິນໃຫ້ພໍ່ເຈົ້າເດີ. ປ່ອຍແຖວນີ້ ຢ່າຂຶ້ນໄປເອົາເພິ່ນອີກເດີ. ໂດຍ. ເຫັນບໍ່? ໄປ ເຈົ້າມາຜູ້ດຽວກໍໄດ້. ຂຶ້ນນີ້ໄດ້ບໍ່ລູກ? ໄດ້ຢູ່. ເຈົ້າເຄີຍຂຶ້ນບໍ່? ເຄີຍ. ໄປ ພາກັນຂຶ້ນນີ້. ເມື່ອວານນີ້ເຮົາໄປຫາໜໍ່ໄມ້ ເມືອແຕ່ເສຍຫຍ້າ. ອຸ້ຍ ເອົາ ມາໄຖ່ຊີວິດອັນນ້ອງອ້ນເພິ່ນໄວ້ກ່ອນ ນ້ອງຕຸນ. ໂອ້ ຮຶບ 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 ລົງເດີ. ອຶບ ອຶ ອຶ ເຮີ້ຍ ເຮີ້ຍ ຮຶບ. ມີສັງກັນ ປ່ອຍຢູ່ເຫງົ້າໄມ້ເລີຍແຕ່ເກົ່າເນາະ. ໂດຍ. ໂທ້ ຂຶ້ນມາພີ້ກໍແຮງສູງວິວນີ້ເນາະ. ໂດຍ. ເຮົາຂຶ້ນພູກ່ອນນີ້ໃຫ້ເຮົາ. ບໍ່? ໂດຍ. ຈະມາແລ້ວເຊະເບິ່ງ. ໂອ້ຍ ໝາ ຍັນໝາມາຄົບມັນຄືເກົ່າເດ້ບາດນີ້ເນາະ. ປ່ອຍເຂົ້ານີ້ກໍໄດ້ເນາະລູກເນາະ. ໂດຍ. ຢູ່ທາງນີ້ກໍໄດ້. ໄລ່ເມືອເດີໝາເຈົ້າ. ສັກຢອກຈອ. ໂອ້ຍ ເຮັດອີ່ເດ້. ອັນຕັດໝົງອັນນັ້ນມັນນະລູກ ໝົງອັນວ່າແຂ້ງມັນພຸ້ນ. ສັກຢອກຈອ. ເບິ່ງວ່າມາກ່ອນ ລະບ່າວເຮັດນະ. ຈັບເດີ. ຢ້ານເດ້ຂ້ອຍມັນ ໂອ້ ສັດທີ່ແບບວ່າບໍ່ຢ້ານຄົນເນາະ. ໂອເຄ. ໂອເຄ ເອົາດູກັນເດີ. ໃສ່ ຍັບ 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 ມັນຄົບ. ໄປເຂົ້າປ່າ ເຂົ້າປ່າ ເຂົ້າປ່າເດີ ຫຳເດີ. ໂອ້ ເພິ່ນບໍ່ໄດ້ໄປເດ້ພີ່ນ້ອງເອີຍເນາະ. ຂາໜຶ່ງມັນຫັກແລ້ວ. ບໍ່ໄດ້ຢູ່ ເພິ່ນໄປຢູ່ ແຕ່ວ່າມັນແບບເພິ່ນບໍ່ຢ້ານຄົນນະ. ເລີ່ມຖອຍຫຼັງເດ້. ເອົາລູກຫຼ້າໄປ ເຂົ້າປ່າເດີ ເຂົ້າປ່າເດີ. ເຂົ້າໄປ ເຂົ້າໄປ. ຜູ້ ໄປເຂົ້າປ່າໄປ. ຢ່າໃຫ້ໃຜຈັບອີກເດີບາດນີ້ເດີ. ຊິໄປ ໄປ ໝຸນເຂົ້າໄປຫາກໍໜໍ່ໄມ້ໄປ. ໄປ ຕົວຜູ້ບໍ່ຄືຕົວແມ່ເນາະພີ່ນ້ອງເອີຍ. ເພິ່ນຈັບມັນຜູ້ອີກເດີ ໄປເດີ ໄປເດີ ໄປເດີ. ໄປ ລະບ່າວ ເອົາພີ່ນ້ອງເອີຍເນາະ ໃຫ້ພໍ່ເພິ່ນຄ່ອຍໄປ ໄປແລ້ວ ໄປແລ້ວ. ໄປແລ້ວ ໄປແລ້ວ ຜົມມັນຍັງຍົກໄປເນາະ. ຫັນຢູ່ລາວກໍໄດ້ ເດີນໄດ້ຢູ່. ກິນຮາກໄມ້ເປັນອາຫານເພິ່ນນີ້ພີ່ນ້ອງເອີຍເນາະ ກິນຮາກອັນໄຜ່ ອາໄສຢູ່ກໍໄຜ່ເປັນຫຼັກ. ໂອ້ຍ ແຕ່ວ່າລາວກໍຊິເຈັບຢູ່ ເພາະວ່າຂໍ້ແຂ້ງເພິ່ນມັນເນາະ ມັນມີໜອນຈຶແລ້ວພີ່ນ້ອງເອີຍ. ແຕ່ວ່າຢ່າເພິ່ນດອກ ໃຫ້ປ່ອຍຊີວິດເພິ່ນໄປພີ່ນ້ອງເອີຍເນາະ. ຊຸມເຈົ້າຢ່າມາເອົາເພິ່ນເດີລູກຫຼານເດີ. ໂດຍ. ເຫັນບໍ່? ປ່ອຍໃຫ້ເພິ່ນໄປເດີ ລະວ່າໃສ່ຊີວິດເພິ່ນແດ່ເດີເນາະ. ໂດຍ. ຊື້ຊີວິດເພິ່ນໄວ້ເນາະມື້ນີ້. ໂອ້ຍ ພີ່ນ້ອງເອີຍ ມາ ດຽວລະບ່າວຊິຈ່າຍເງິນໃຫ້ທາງອັນພໍ່ເຈົ້າເນາະ. ເພິ່ນວ່າເທົ່າໃດລູກຫຼ້າ? 150,000. 150,000. ໂດຍ. ຫຼືວ່າເທົ່າໃດກໍພີ່ນ້ອງເອີຍ 200 ກວ່າບາດເນາະ 200 ກວ່າບາດ ປະມານ 250 ນີ້ແຫຼະພີ່ນ້ອງເອີຍ 250 ບາດ. ເອົ້າ ຕື່ນມາມື້ນີ້ກໍໄດ້ເຮັດບຸນເດີພີ່ນ້ອງເອີຍ ມື້ນີ້ເນາະ. ໄຖ່ ໂອ້ ຫຼາຍໂຕເຕີບແລ້ວໄດ໋ຂ້ອຍໄຖ່ອ້ນນີ້ພີ່ນ້ອງເອີຍເນາະ. ໄປພໍ້ແຕ່ອ້ນແຕ່ລະເທື່ອກໍໄດ້. ຊຸດກ່ອນນັ້ນກໍສອງໂຕ ແລ້ວກໍປ່ອຍມື້ເຮືອນນ້ອງສອນອີກໂຕໜຶ່ງ ມາອີກໂຕໜຶ່ງເນາະ. ໂດຍ. ສາມ ສີ່ ຫ້າໂຕແລ້ວເດ້ ໂຕອົ້ນຂ້ອຍປ່ອຍນີ້ ພີ່ນ້ອງເອີຍເນາະ. ເອົາ ອັນນີ້ເປັນຄ່າໄຖ່ຊີວິດຂອງນ້ອງອົ້ນເພິ່ນເນາະ. ໂດຍ. ນ້ອງອົ້ນ ເຈົ້າເອີ້ນຫຍັງບ້ານເຈົ້າ? ກະປີ. ກະປີ. ໂດຍ. ໂອ້ ໂຕກະປີເນາະ. ໂດຍ. ກະປີ ພີ່ນ້ອງເອີຍ. ເອົາເນາະ ອີ່ຫຼ້າເນາະ. ຂອບໃຈເດີ. ເມືອໃຫ້ພໍ່ເຈົ້າເດີເນາະ. ໂດຍ. ຊື້ນ້ຳເມືອກນ້ຳມັນ ພີ່ນ້ອງເອີຍ. ເປັນຈັ່ງໃດຊັ້ນ ເພິ່ນຊິດຳເນີນຕໍ່ອີກຢູ່ບໍ່? ອັນວ່າຕູບນ້ອຍ ເພິ່ນຊິໄປຢູ່ບໍ່? ຍັງຝົນຕົກ. ຝົນຕົກຢູ່. ໂດຍ. ບໍ່ມີໄມ້ຊ້ຳເນາະ. ໂດຍ. ອ້າຍ ພໍຂ້ອຍໄປຕັດໄມ້ແລ້ວຝົນຕົກ. ຝົນຕົກບໍ່ໄດ້ເມືອ ໄມ້ມັນລົ້ມ. ຫັ້ນ ຮຽບຮ້ອຍບາດນີ້. ໂອ້ຍ ເພິ່ນວ່າແມ່ໝາເຈົ້ານັ້ນ. ຕາຍຄັກບາດນີ້ ພີ່ນ້ອງເອີຍເນາະ. ມັນບໍ່ຢ້ານດອກໝາ ມັນຄົບໂລດເດ້ ພີ່ນ້ອງ. ໝາເຮັດຫຍັງເພິ່ນບໍ່ໄດ້ດອກເນາະ. ບໍ່ໄລ່ເພິ່ນກໍຢ່າລູກຫຼ້າ. ຊຸມເຈົ້າເຂົ້າໄປມັນແຮ່ງເຫົ່າແລ້ວໝາຫັ້ນ ພີ່ນ້ອງເອີຍເນາະ. ເດ້ ເດ້. ເອີ້ນ ມີແຕ່ເອີ້ນເອົາ. ຕາຍຄັກບາດນີ້ ພີ່ນ້ອງເອີຍ. ໄປໆ ເອີ້ນເພິ່ນມາເວີຍ. ອາຈໍ້ ອາຈໍ້ ຈູ ຈູເດີ. ເອີ້ນນີ້ແຫຼະ ເອີ້ນໝາມານີ້ ເອີ້ນເມືອນີ້ ເລ່ ເລ່ ເລ່. ນີ້ ນີ້. ຊື່ເພິ່ນບໍ່? ຕາຍຄັກບາດນີ້ ປ່ອຍເອົາໝາມານຳ ພີ່ນ້ອງເອີຍເນາະ. ໝາເຂົ້າໄປຄືກັນ. ເອົາ ບໍ່ເປັນຫຍັງດອກ ເພິ່ນບໍ່ເຮັດຫຍັງດອກ. ໝາສູ້ ອັນ ລາວບໍ່ແພ້ດອກ ພີ່ນ້ອງ ເພາະໝານ້ອຍ. ໄປ ຈູ ຈູ ລູກຫຼານ ໄປ. ເຢີເດ້. ຍຸງ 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 ຍຸງ. ຈູກັນ. ພໍ້ອັນນີ້ມື້ນີ້ ພີ່ນ້ອງເອີຍ ພໍ້ອັນ ທາງໂຕອົ້ນ. ໄປລູກ ລົງກ່ອນເຈົ້າເນາະ. ລະວັງເດີ ພະລາດເດ້ນີ້. ໂອ້ ສູງແທ້ນີ້ພີ່. ເຮົາຂຶ້ນລົດແບບນີ້ ຕອນນັ້ນຢູ່ໄຮ່ເຮົາແບບນີ້. ແມ່ຊີ້ບໍ່ ຂີ່ລົດຂຶ້ນໄຮ່ນະ? ໂດຍ. ປ້າ ສົມເຈົ້າກ້າຂຶ້ນແທ້ລູກ. ມັນ ລະວັງລົດລາງທັບເດີ. ໂດຍ. ເນາະ ໄປ ເຫັນບໍ່ ເຫັນບໍ່? ຫັ້ນ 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 ເອີຍ ລະວັງເດີ ຄ່ອຍໆ ຄ່ອຍເດ້. ໄປລົງລູກໄປ ຫຳ. ໂອ້ ຈອງມຶງນີ້ມັນອັນສູງຊ້ຳເນາະ. ເກັ່ງດີເນາະ. ລາວວ່າເຄີຍຂັບລົດແບບຊີ້ແຫຼະວ່າຊັ້ນເນາະ. ຂຶ້ນມາ ຕາຍ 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 ຕາຍ. ອີກເບົາຫັ້ນ ອີກນາງໂຍກເນາະ. ດູ ດູ ດູ. ໂອ້ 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 ໂອ້ຍ ໄວ້ບັກຫຼ້າໄວ້ ເກືອບທັບ ເກືອບທັບຫົວນ້ອງນ້ອຍເພິ່ນນີ້ ລະວັງເດີ. ໂອ້ຍ ໂອ້ ໂຕ ໂອ້ ຍາກທາງ. ໂອ້ ຕາກ້ອງເຮົາເຊັດບາດນີ້ ພີ່ນ້ອງເອີຍ ຕາຍ. ນັ້ນໝາກັດແລ້ວ. ບໍ່ ບໍ່ ບໍ່ກັດ ກັດບໍ່ໄດ້. ເຮົາກັບຄືກັນ. ໂອ້ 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 ໂອ້ຍ ຍັງເຮັດແທ້ອັນນີ້. ໂອ້ ເປື້ອນເບິດຊົງຂ້ອຍມື້ນີ້ເນາະ. ໂອ້ ໂອ້ ຍັງເຮັດແທ້ອັນນີ້ເນາະ. ໂອ້ຍ ເອົາ ໜໍ່ໄມ້ຍັງບໍ່ທັນໄດ້ກັບ ພີ່ນ້ອງເອີຍ ໜໍ່ໄມ້ເນາະ. ໂດຍ. ໜໍ່ໄມ້ຍັງບໍ່ທັນໄດ້ກັບເດີລູກເດີ. ຫ້ອຍຂາຍຢູ່ນີ້ກ່ອນ ໃຫ້ຂາຍໃຫ້ຄົນກ່ອນເນາະ. ໂດຍ. ເພາະວ່າພວກລາວບ່າວຍັງບໍ່ທັນໄດ້ເມືອ ມື້ນີ້ມື້ຊິເມືອກ່ອນ ຊິຊື້ເມືອຊ່ອຍເດີ. ມື້ອື່ນວ່າຊິເມືອ. ແມ່ນ ມື້ອື່ນຊິກັບເນາະ. ໂດຍ ໄປຫາໜໍ່ໄມ້ຜັກກູດມື້ອື່ນ. ຕອນເຊົ້າກ່ອນກໍໄດ້ ຍັງໄປສວຍກ່ອນກໍໄດ້ເດີ. ບໍ່ ອັນ ກິນເຂົ້າກິນນ້ຳຊະກ່ອນ ຈັ່ງນັ້ນກໍໄດ້. ໄປຫາລ້າງມືລ້າງນັ້ນກ່ອນ ພີ່ນ້ອງເອີຍເນາະ. ໄປ ເມືອເຮືອນ. ໂດຍ ໄປຫາໜໍ່ໄມ້ ບໍ່ໄດ້ເອົາເງິນດອກ ບໍ່ໄດ້ຂາຍ ໄປໃຫ້ລາວບ່າວຊື່ໆ. ກິນອັນໝິນເນົ່າໜ້ອຍໜຶ່ງ ພີ່ນ້ອງເອີຍ. ຢາງພາລາ. ປາໂທ້ ທຸລັກທຸເລມື້ນີ້ ພີ່ນ້ອງເອີຍ ຂຶ້ນໄປປ່ອຍຊີວິດເພິ່ນເນາະ. ໄປຫາລ້າງສົ້ງລ້າງເສື້ອ. ໂອ້ໂຕ ເນາະ. ເອົາ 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 ເນາະ. ນີ້ ຫາລ້າງມືກ່ອນ. ເອົາ ເອົາ ເບິ່ງ ໃສ່ ມາເບິ່ງກ່ອນ. ໂອ້ຍ ມາເບິ່ງອັນນີ້ກ່ອນເດີ ພີ່ນ້ອງເອີຍ. ໂອ້ ອັນນີ້ແຫຼະຄືເມື່ອກີ້ນະ ອັນທາງອ້າຍ ອັນມັນຖືກອັນນີ້ບໍ່? ໂດຍ. ຈັ່ງພໍຈັ່ງວ່າຂາລາວອັນນັ້ນເນາະ ພີ່ນ້ອງເນາະ. ມື້ວານຊືນນີ້ກະ ມື້ເຮົາຂາຍໃຫ້ຫວຽດກະ 200,000 ກະແບບນີ້ແຫຼະ. ຫວຽດໄດ້ມັກກິນເນາະ. ໂດຍ ໄດ້ເລື້ອຍຢູ່ເນາະ. ບໍ່ແຫຼະ ກະຖືກແບບມານຫັ້ນແຫຼະ. ບໍ່ມາກະຖືກສ່ວນຫຼາຍນົກນ້ອຍ. ບໍ່ ນົກກະຖືກບໍ່ນີ້ນະ? ຖືກ. ເພິ່ນໃສ່ ລ້າງແຂ້ງລ້າງຂາ. ໂອ້ຍ ໂທ້ເນາະ ໄດ້ຈັກໂຕມື້ນີ້? ໄດ້ສອງໂຕ ໂຕໜູຫວາຍກະນ້ອງຊາຍເຮັດລາບເລີຍ. ໂອ້ ລາບໜູ ໜູຫວາຍ. ໂອ້ ໄດ້ຮອດໜູພວກນີ້ເນາະ. ໂດຍ ໂອ້ ຫາຢູ່ຫາກິນພີ່ນ້ອງເອີຍ ກະປົກກະຕິເພິ່ນເນາະ ເປັນວິຖີຊີວິດຂອງຊາວບ້ານເນາະ ໃຫ້ເນາະ. ໂດຍ ເປັນຈັ່ງໃດຊະ ທາງຕູບນ້ອຍຄອຍຮັກເຮົາ ຊິໄດ້ໄປເຮັດຢູ່ບໍ່ມື້ນີ້? ມັນ ກໍບໍ່ໄດ້ໄປຕັດໄມ້ ທາງເປື້ອນ ທາງເປື້ອນ. ໄມ້ຍັງບໍ່ມີ ໄຮ່ກໍ ທາງກໍມັນຍາກ ລື່ນມື່ນໜ້ອຍໜຶ່ງກໍຝົນຕົກແຮງຢູ່ພຸ້ນ. ໂອ້ ກໍຕັດບໍ່ໄດ້ ຕັດແກ່ກໍຢ້ານມື່ນລົມຫັ້ນແຫຼະ. ມື່ນແຫຼະຊິຕັດ. ໂດຍ ພີ່ນ້ອງເອີຍເນາະ ຫາກິນເຂົ້າເດີຊະ ເຈົ້າຍັງກິນເຂົ້າແລ້ວບໍ່? ເຂົ້າທ່ຽງກິນແລ້ວບໍ່? ກິນແລ້ວ. ກິນກັບຫຍັງ? ກິນໜໍ່ໄມ້. ກິນໜໍ່ໄມ້. ໂດຍ ເຮົາຕົ້ມໜໍ່ໄມ້ ອາຫານປະຈຳຫັ້ນແຫຼະ ເນາະ ອາຫານນ້ອງເພິ່ນປະຈຳເລີຍໂຕນີ້ ພີ່ນ້ອງເອີຍເນາະ. ກິນໜູຫວາຍເນາະ. ໜູຫວາຍກະນ້ອງມາ ນ້ອງມາກັບນ້ອງຫັ້ນແຫຼະກິນ ມັນໄປຫາໜໍ່ໄມ້ກະ ເຮົາໄປຫາໜໍ່ໄມ້ນ້ອງຊາຍກິນກັບນ້ອງ. ເບິດແລ້ວໂຕນັ້ນເນາະ ເຈົ້າມາທັນແຕ່ໜໍ່ໄມ້ ພີ່ນ້ອງເອີຍ. ໂດຍ ແກງໜໍ່ໄມ້. ແກງໜໍ່ໄມ້ກໍແຊບເດ້ເນາະ ແຊບຄືກັນ. ໂທ້ ໂອ້ ຍຸງຫຼາຍຊ່ຳບາດນີ້ ພີ່ນ້ອງເອີຍ. ໂອ້ ມີແຕ່ປ່ອຍເພິ່ນໄປເດີ. ພວກວ່າຈັນຂຶ້ນໄປປ່ອຍ ບໍ່ໄດ້ປ່ອຍໄກ ພີ່ນ້ອງ ປ່ອຍໄວ້ຫັ້ນແຫຼະ. ບໍ່ຕ້ອງຈັບເພິ່ນອີກກໍຢ່າເນາະ ປ່ອຍເພິ່ນເອົາຊີວິດເພິ່ນໄວ້ເນາະ ຮອບນີ້ເນາະ. ໂດຍ ອັນຕາໄປຖືກຫຍັງມານີ້? ຖືກໄມ້ ຖືກໄມ້ມື້ນັ້ນນະບໍ່? ໂດຍ ນ້ອງດຶກໃສ່ ດີແລ້ວບໍ່ຖືກຕາຫັ້ນ ພີ່ນ້ອງເອີຍ. ໂອ້ຍເນາະ. ໂດຍ ຊັ້ນແລ້ວເປັນຜູ້ສາວຕາບອດ ໂອ້ຍ ພີ່ນ້ອງເອີຍເນາະ. ໂດຍ ເອົາ ພີ່ນ້ອງເອີຍເນາະ ກະມື້ວານນີ້ທຳຄວາມຮູ້ຈັກກັບນ້ອງເພິ່ນ ຮູ້ຈັກນ້ອງເພິ່ນໄດ້ຫຼາຍຂຶ້ນ ພີ່ນ້ອງເອີຍເນາະ. ທາງບ່າວຈັນກໍບໍ່ເຄີຍຮູ້ຈັກມາກ່ອນວ່ານ້ອງເພິ່ນເຄີຍຢູ່ບ້ານຕໍ່ເຮືອມາກ່ອນເນາະ ກະຢູ່ໄກຊ້ຳເນາະ. ໂດຍ ຢາກໄປຢູ່ບໍ່? ຢາກໄປຢ້ຽມເພິ່ນອີກຢູ່ບໍ່ເນາະລູກ? ໂດຍ ມັນຫາກມັນໄກຊ່ຳທາງເນາະ ໄກແລ້ວກໍ ໂດຍເນາະ. ເອີຍ ລະມັດລະວັງເດີ ໄປຂຶ້ນພູລົງພູບາດນີ້ເດີ. ໂດຍ ເນາະ ແລ້ວລົ້ມແລ້ວ ໂອ້ ເຈັບປວດແຂ້ງຂາຫັກ ໂອ້ ບໍ່ໄດ້ເດ້ພີ່ນ້ອງ ຄ່ອຍໄປ ຕອນນັ້ນ ຄ່ອຍມາ ມືກໍໝົດ ລົດລົ້ມ. ລົດລົ້ມບໍ່? ໂດຍ ທາງມັນຍາກ ເນາະ. ໂດຍ ລຳບາກໄປຊີ້ແຫຼະພີ່ນ້ອງເອີຍເນາະ ໄປແຕ່ລະມື້ແຕ່ລະເວັນກໍໄດ້ເນາະ. ເຈົ້າຕື່ນແຕ່ລະຈັກມື້ ຕື່ນແຕ່ລະມື້ຈັກໂມງ? 5 5 ໂມງເຊົ້າ. ໂດຍ ຕັ້ງແຕ່ຊ່ວງຍັງມືດໆພຸ້ນບໍ່? ໂດຍ ໂທ້ ຕອນນັ້ນເຮົາໄປຂາຍໜໍ່ໄມ້ຢູ່ຊາຍແດນນັ້ນ 4 ໂມງເຮົາໄປ. ອໍ ຕື່ນແຕ່ 4 ໂມງເຊົ້າພຸ້ນ. ໂດຍ ໄປກັບໃຜ? ໄປລະໄປຂາຍ ໄປກັບໃຜ? ໄປກັບນ້ອງຊາຍ. ອໍ ສອງຄົນ. ໂດຍ ໂອ້ ໄປຂາຍຢູ່ພຸ້ນກະ ມັນຄົນຫວຽດບໍ່ຊື້ ຫຼືວ່າຄົນລາວເຮົາ? ຄົນລາວ ຄົນຫວຽດແດ່. ຊຸມເຈົ້າກະຟັງອອກຢູ່ບໍ່ພາສາຫວຽດ? ບໍ່ ພາສາລາວ. ຕ້ອງເວົ້າພາສາລາວນຳເພິ່ນເດ້ເນາະ. ໂດຍ ພາສາລາວບໍ່ໄດ້ຫຼາຍເຮົາ. ເຮົາຫາເງິນ 150,000 ເຮົາໄດ້ມີແຕ່ຊື້ຂອງກິນ ຊື້ຂອງກິນ ຊື້ເຂົ້າກິນແດ່ ຊື້ນ້ຳມັນ. ສ່ຳນັ້ນ. ເຈົ້ານີ້ແຫຼະເປັນຄົນຂັບໄປເນາະ? ໂດຍ ອ້າຍ ພີ່ນ້ອງ ຫາໜໍ່ໄມ້ມາແລ້ວກະໄປຂາຍ ແຕ່ເກົ່າໄປຂາຍຢູ່ຊາຍແດນ ກະໄດ້ຂາຍໄວຢູ່ ຄ່ຳຂຶ້ນໄປພຸ້ນເນາະ. ໂດຍ ມັນມີຄົນຊື້ປະຈຳເລີຍຕິພຸ້ນເນາະ. ໂດຍ ແຕ່ວ່າຖ້າເຮົາຂາຍຢູ່ຮ້ານນ້ອຍນີ້ ມັນກະຊິ ຄົນຊື້ກະຍາກໆ ໂຕນີ້ເນາະ. ໂດຍ ຫຼາຍຄົນເດ້ຢູ່ນັ້ນ ເຂົາຂາຍ. ຕອນນັ້ນເຮົາໄປຢູ່ຫວຽດກໍໄປ. ເຮົາຂັບກັບນ້ອງຊາຍໄປ ອໍ ໄປຂາຍແຄມ ໄປຮອດຫວຽດພຸ້ນ. ໂດຍ ໂອ້ ຂ້າມໄປຫວຽດ ເພິ່ນກໍໃຫ້ຂ້າມບໍ່ສະລຸ? ບໍ່ ຊາຍແດນບໍ່? ຢູ່ອັນດ່ານພຸ້ນບໍ່? ໂດຍ ບໍ່ໄດ້ໄປນັ້ນ. ເຮົາໄປຢູ່ທາງພຸ້ນ. ໄປກັບໝູ່ ຂາຍແຄມ ຂາຍອັນພອຍຫັ້ນບໍ່? ໂດຍ ອັນເພິ່ນມາເຮັດພອຍຫັ້ນເນາະ. ພີ່ນ້ອງເອີຍ ໄປຊະເນາະນ້ອງ ອັນພັກຜ່ອນເດີຊະເດີເຈົ້າເດີ. ໂດຍ ຫາລ້າງໜ້າລ້າງຕາ ແລ້ວກະອັນພາກັນກິນເຂົ້າເດີ ກິນເຂົ້າພັກຜ່ອນກ່ອນເນາະ. ໂດຍ ເມື່ອຍພີ່ນ້ອງເອີຍເນາະ. ເຮົາວ່າໄປສອນ. ມື້ອື່ນຈັ່ງໄປຫາໜໍ່ໄມ້ເດີ ໃຫ້ລາວເບົາ ລາວເບົາຊິກັບບ້ານປະກ່ອນພີ່ນ້ອງເອີຍເນາະ. ເອົ້າ ມື້ນີ້ ໂດຍ ສະບາຍດີ. ສະບາຍດີທັງປ້າລຸງ ທັງຜູ້ໃຫຍ່ໃຈດີ ທັງເອື້ອຍໃຈດີ ທັງພໍ່ໃຈດີທຸກຄົນ ທັງທີມງານ ທັງບ່າວຈັນ ທັງບ່າວຊຽງ ທັງບ່າວບຸນສາລະວັນ ທັງບ່າວບຸນບາງປາ ທັງບ່າວລາວ ທັງບ່າວເພິ່ງ ໂດຍ ທັງບ່າວຕຽງທອງ ທັງບ່າວນ້ອຍ ຂອບໃຈອີ່ຫຼີເດີ ໃຫ້ໂຊກດີມີແຮງ ໃຫ້ລ່ຳໃຫ້ລວຍ ໂດຍ ໃຫ້ສຸຂະພາບແຂງແຮງ ໄປສິ່ງໃດມີແຕ່ໂຊກດີ ໃຫ້ອາຍຸຍືນຍືນ ນອນໄດ້ເງິນໝື່ນ ຕື່ນໄດ້ເງິນແສນເງິນລ້ານ ຂອບໃຈເດີ. ໂດຍເນາະ ຂອບໃຈຫຼາຍໆ ມື້ນີ້ໄດ້ເຮັດບຸນຊ້ຳມື້ນີ້ເນາະ. ໂດຍ. ໄດ້ເຮັດບຸນນຳມື້ນີ້ພີ່ນ້ອງເອີຍ ພານ້ອງເພິ່ນໄປປ່ອຍສັດເນາະ ມື້ນີ້ປ່ອຍໂຕອົ້ນພີ່ນ້ອງເອີຍເນາະ. ໄປຊະນ້ອງຫຼ້າ ໄປປະກ່ອນເດີລູກເດີ ດຽວຊິເຂົ້າມາຫາໃໝ່ເດີ. ມັນເປື້ອນພີ່ນ້ອງເອີຍ ໂອ້ ຂີ້ຕົມຂີ້ຜົ້ງຫຼາຍ. ໂທ້ ພະລາດເຕີ ເກືອບເອົາກົ້ນກ້ຳຈ້ຳເບົ້າມື້ກີ້ນີ້ພີ່ນ້ອງເອີຍເນາະ. ພີ່ ທາງເຈົ້າຂອງລົດເພິ່ນມາເອົາລົດແຫຼະມື້ນີ້ພີ່ນ້ອງເອີຍເນາະ ເພາະວ່າຫຼາຍມື້ຈອດໄວ້ນີ້ວ່າຊັ້ນ ຕັ້ງແຕ່ມື້ນັ້ນພຸ້ນ ຢາງຮົ່ວພີ່ນ້ອງເອີຍເນາະ ລົດເພິ່ນ ກໍເລີຍໃຫ້ເພິ່ນຢືມກິກນຳມື້ກີ້ນີ້ພີ່ນ້ອງເອີຍເນາະ ທາງອ້າຍເພິ່ນ. ໂອ້ ຄັນຂ້ອຍບໍ່ໄດ້ກິກເຈົ້າຕາຍ. ໂອ້ຍ ແມ່ນບໍ່? ຊິໄປວຽກແລ້ວບໍ່? ໂດຍ ບໍ່ ອັນ ເຮັດໂລດ ເຮັດໂລດ ໃຫ້ມັນແລ້ວໂລດ ເພາະດຽວເຮົາຊິວົນມາໃໝ່ຢູ່. ໂອ້ ເຮົາຊິວົນມານີ້ຢູ່ ເພາະວ່າເຮັດວຽກຢູ່ນີ້ແຫຼະ. ໂອເຄ ໂອເຄ. ຢືມກ່ອນກໍໄດ້ ບໍ່ເປັນຫຍັງ. ອໍ ຊິແມ່ນອັນໄດ້ເສຍໄປເລີຍນີ້ເນາະ ປ່ຽນຢາງ ລຸ້ງໄປເລີຍ ອັນວ່າ ອັນນີ້ມັນກໍໃຊ້ບໍ່ໄດ້ເດ້. ໃຊ້ບໍ່ໄດ້ເລີຍນະ. ອໍ ທັງສອງອັນເລີຍ. ອັນເຮົາຊິຊື້ແຕ່ສອງເສັ້ນ ເຂົາບໍ່ຂາຍ. ມັນຕ້ອງປ່ຽນເປັນຊຸດເນາະ. ແມ່ນ. ອໍ ອັນຊຸດເທົ່າໃດກໍອ້າຍນີ້? ໂອ້ຍ ອັນນີ້ຄົນກັນເອງ ເຂົາໃຫ້ທົ່ວທຶນເລີຍ 5,000 ບາດ. ໂອ້ ໝົດນັ້ນ 5,000 ບາດ. ເບິດນີ້. ຊື້ບ່ອນອື່ນ 10,000 ພຸ້ນແຫຼະ ເນາະ. ໂອ້ ພີ່ນ້ອງເອີຍເນາະ ລົດເພິ່ນໂຕນຂຸມເນາະ ບ້ານເຮົາທາງຂຸມຫຼາຍ. ອັນນີ້ນ້ອງຕົວເອງນີ້ ປະໄວ້ສອງສາມມື້ ຄິດວ່າອັນຜູ້ບ່າວ ລົດຜູ້ບ່າວນ້ອງຫຼ້ານ້ອຍ ຄິດວ່າ ໂອ້ຍ ວ່າຜູ້ບ່າວມາດິນບໍ່ ວ່າບໍ່ແມ່ນພີ່ນ້ອງເນາະ ລົດເພິ່ນເສຍ ໃຫ້ເພິ່ນຢືມກ່ອນ ຢືມໃຊ້ກ່ອນ. ໂອ້ຍ ໄດ້ຢູ່ເສຍດຽວໄດ້. ອໍ ຄືແທ້ນີ້. ໂອ້ ຄືແທ້. ນີ້ລະປ່ຽນກຽວນຳເລີຍ ງານເຂົ້າອີກແລ້ວເນາະ. ເອົາ ພີ່ນ້ອງ ໃຫ້ທາງອັນບ່າວເພິ່ນປ່ຽນລົດປ່ຽນລາງເພິ່ນກ່ອນເນາະ ຫັນລົດຫັນລາງຊ່ອຍອັນທາງເພິ່ນກ່ອນ. ບັດທີນີ້ເນາະ ທາງເຮົາໄດ້ປ່ອຍຊົງປ່ອຍສັດຮຽບຮ້ອຍແລ້ວ ກໍຊິຂໍໂຕເດີນທາງທາງອື່ນຕໍ່ກ່ອນ ພີ່ນ້ອງເອີຍເນາະ. ຊິຢູ່ອີກຄືນໜຶ່ງ ມື້ອື່ນແມ່ນຊິພາກັນກັບບ້ານກ່ອນ ບາດນີ້ ພີ່ນ້ອງເອີຍເນາະ. ໄປ ຄລິບນີ້ສະບາຍດີເບິດສູ່ຄູ່ສູ່ຄົນເນາະ.